ສະບາຍດີ, ພົບກັບຊ່ອງຄລິບຕົວອື່ນ. ມື້ນີ້ແອດຈະພາທຸກຄົນມາຕັ້ງເນັດຫຼັກ 5 ຫຼືວ່າຫຼັກ 7 ເນາະ ໃຫ້ໄດ້ 5 ມື້ 10 ກິກເນາະ ຫຼືວ່າ 10 ກິກຕໍ່ 5 ມື້ເນາະ. ແຕ່ກ່ອນເພິ່ນສາມາດຕັ້ງໄດ້ແມ່ນ 10 ມື້ 10 ກິກເນາະ, ແຕ່ວ່າດຽວນີ້ເພິ່ນມີການໄດ້ລົດລົງເນາະ ເປັນ 5 ມື້ແຕ່ໄດ້ 10 ກິກເນາະທຸກຄົນເນາະ ໃນລາຄາ 10,000 ກີບເນາະທຸກຄົນເນາະ. ໃນນີ້ເນາະ ແອດແນະນຳເນາະ ຖ້າວ່າບຸກຄົນໃດທີ່ມີແອັບ ບີຊີວັນ ຫຼືວ່າທະນາຄານການຄ້າເນາະ ສາມາດເຕີມໄດ້ເນາະທຸກຄົນເນາະ. ອາດຈະມີແພັກເກັດທີ່ເຮົາຕ້ອງການໄດ້ທັງຫຼັກ 5 ແລະ ຫຼັກ 7 ເລີຍເນາະ, ບໍ່ວ່າຈະເປັນ 10,000 ກີບເນາະ 5 ວັນ, 10,000 ກີບ 7 ວັນເນາະ ແລ້ວກໍຕາມແພັກເກັດເລີຍເນາະທຸກຄົນເນາະ. ໂອເຄ ຈະເປັນການເຕີມແນວໃດເນາະ ເຮົາຈະມາເບິ່ງກັນເລີຍເນາະທຸກຄົນເນາະ. ໃນມື້ນີ້ແອດຈະພາເບິ່ງວິທີການເຕີມເນາະ, ສ່ວນການຕິດຕັ້ງແອັບ ຫຼືວ່າການສະໝັກແອັບຕ່າງໆ ດຽວແອດຊິມາເຮັດຄລິບໃຫ້ອີກບາດໜຶ່ງເນາະ, ໃຫ້ທຸກຄົນກົດໄລ ກົດຕິດຕາມ ກົດຊັບສະໄຄຣບ໌ໄວ້ເລີຍເນາະທຸກຄົນເນາະ. ໂອເຄ ເຮົາຈະມາເບິ່ງວິທີການກັນເລີຍເນາະ. ເວລາເຕີມເນາະ ໃຫ້ທຸກຄົນຈື່ໝາຍເລກຂອງຕົວເອງໄວ້ເນາະ, ໝາຍເລກທີ່ເຮົາຕັ້ງແອັບ ເອັມມັນນີເອັກ ເນາະທຸກຄົນເນາະ. ຖ້າວ່າໃສ່ເບີບໍ່ຖືກ ເງິນທີ່ເຮົາຈະເຕີມໄປຈະໄປທາງອື່ນແນ່ນອນເນາະທຸກຄົນເນາະ. ໃຫ້ທຸກຄົນກົດມາທີ່ ເອັມມັນນີເອັກ ເນາະທຸກຄົນເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາກວດເບິ່ງຍອດເງິນຂອງເຮົາເນາະ. ຄືຍອດເງິນຂອງແອດຕອນນີ້ແມ່ນ 1,000 ກີບເນາະ, ບໍ່ສາມາດເຕີມໄດ້ເນາະທຸກຄົນເນາະ. ເຮົາຕ້ອງໄດ້ໄປໂອນເງິນເຂົ້າແອັບຂອງເຮົາກ່ອນເນາະ. ໂອເຄ ວິທີການໂອນກໍບໍ່ຍາກເນາະທຸກຄົນເນາະ. ໃຫ້ທຸກຄົນເປີດແອັບ ບີຊີວັນ ຂອງຕົວເອງຂຶ້ນມາ. ຫຼັງຈາກນັ້ນເນາະ ໃຫ້ທຸກຄົນເລື່ອນລົງມາເນາະ, ເລື່ອນລົງມາເນາະ, ເລື່ອນລົງມາ ຈະເຫັນເມນູຄຳວ່າເຕີມເງິນເຂົ້າກະເປົາ, ໃຫ້ທຸກຄົນກົດເຂົ້າເລີຍເນາະ. ໃຫ້ເລືອກ ເອັມມັນນີ ເນາະ, ໃສ່ເບີໂທທີ່ເຮົາຕັ້ງແອັບເມື່ອກີ້ເນາະ, ໃຫ້ທຸກຄົນກົດໃສ່ເລີຍເນາະ, ຢ່າລືມເດັດຂາດເນາະ, ໃສ່ 20 ທາງໜ້າເນາະ. ຫຼັງຈາກນັ້ນໃສ່ຈຳນວນເງິນທີ່ເຮົາຈະເຕີມເນາະ. ໃນທີ່ນີ້ເນາະ ແອດຈະແນະນຳວ່າເນາະ ເວລາທີ່ເຮົາເຕີມເຂົ້າກະເປົາເນາະ ມັນຈະມີຄ່າທຳນຽມ 3,000 ກີບເນາະ, ຖືວ່າຕັດຂອງເຮົາໄປແບບຟຣີໆເລີຍເນາະທຸກຄົນເນາະ, ກໍຄື 3,000 ກີບເນາະ. ຖ້າວ່າເພື່ອນໆຄົນໃດຕ້ອງການທີ່ຈະເອົາໄວ້ແອັບນີ້ເຕີມໄວ້ຕະຫຼອດເນາະ, ໃຫ້ທຸກຄົນເຕີມປະມານ 100,000 ເນາະ, ເພາະວ່າ 100,000 ກໍຕັດ 3,000 ກີບເນາະ, ເພາະເຮົາຈະໄດ້ເຕີມຕະຫຼອດເນາະ. ພຽງແຕ່ເຮົາເຕີມບາດດຽວເນາະ, ເຕີມບາດດຽວຄື 100,000 ເນາະ, ເຕີມເຂົ້າແອັບບາດດຽວເນາະ, ເຮົາສາມາດເຕີມເຂົ້າເບີເຮົາໄດ້ຕະຫຼອດເລີຍເນາະ ຈົນກວ່າເງິນຈະໝົດ. ແຕ່ວ່າຈະມີຄ່າທຳນຽມຄື 3,000 ກີບຄືເກົ່າເນາະ. ເຮົາຈະມາໃສ່ຈຳນວນເງິນຂອງເຮົາເລີຍເນາະ. ແອດຈະເຕີມໃຫ້ທຸກຄົນເບິ່ງຄື 10,000 ກີບເນາະ, ເປັນຕົວຢ່າງຊື່ໆເດີທຸກຄົນເດີ, ກໍຄື 10,000 ກີບເນາະ. ຫຼັງຈາກນັ້ນກົດຕໍ່ໄປ, ໃສ່ຈຸດປະສົງໃນການເຕີມ, ເຮົາພິມຄຳວ່າເຕີມກໍໄດ້ເນາະ, ໃສ່ແນວໃດກໍໄດ້ເນາະ, ເຕີມ ແລ້ວກໍກົດຕໍ່ໄປ, ເລືອກບັນຊີທີ່ເຮົາຈະຊຳລະ. ໂອເຄເນາະ, ຈະມີຂໍ້ມູນຕາມນີ້ເລີຍເນາະທຸກຄົນເນາະ, ຕາມນີ້ເລີຍເນາະ. ຈະມີຄ່າທຳນຽມຄື 3,000 ກີບເນາະ, ຈະຕັດອັນໃນບັນຊີເຮົາຄື 13,000 ເນາະ, ແຕ່ວ່າເງິນຈະເຂົ້າກະເປົາເຮົາພຽງແຕ່ 10,000 ກີບເນາະ. ໂອເຄ ກົດຕໍ່ໄປ, ຖືວ່າສຳເລັດເນາະທຸກຄົນເນາະ, ທຸກຄົນສາມາດກົດອອກໄດ້ເລີຍເນາະ. ໃຫ້ທຸກຄົນມາເປີດທີ່ ເອັມມັນນີ ຂອງເຮົາຄືເກົ່າເນາະ. ໃຫ້ທຸກຄົນເປີດເບິ່ງເນາະ ວ່າເງິນເຂົ້າມາແລ້ວຫຼືບໍ່ເນາະ. ນີ້ເນາະທຸກຄົນເນາະ, ເງິນເຂົ້າມາແລ້ວເນາະ, ກໍຄື 11,000 ເນາະ, ເງິນເກົ່າຂອງແອັບແມ່ນ 1,000 ກີບເນາະ, ແຕ່ວ່າຕອນນີ້ເປັນ 11,000 ເນາະ. ເຮົາສາມາດເຕີມເງິນໄດ້ບັດນີ້ເນາະ, ເຕີມເງິນເຂົ້າເບີຂອງເຮົາໄດ້ເນາະ ຫຼືວ່າຕັ້ງເນັດເລີຍເນາະ. ຕົວນີ້ຈະເປັນການຕັ້ງເນັດເລີຍເນາະທຸກຄົນ. ໃນແອັບຂອງເພິ່ນກໍມີຫຼາຍລາຍການເນາະ ໃຫ້ເຮົາໄດ້ໃຊ້ເນາະ, ບໍ່ວ່າຈະເປັນໂອນເງິນ ຖອນເງິນເນາະ, ຈ່າຍຄ່າໄຟ ຈ່າຍນ້ຳປະປາຕ່າງໆເນາະ, ທຸກຄົນສາມາດເບິ່ງໄດ້ເນາະ. ໂອເຄ ເຮົາຈະກົດມາທີ່ບໍລິການໂທລະຄົມເນາະ. ຫຼັງຈາກນັ້ນເລືອກເຄືອຂ່າຍທີ່ເຮົາຕ້ອງການຈະເຕີມເນາະ, ຄືຂອງແອັບຈະເລືອກເປັນ ທີຟາສ ເນາະ. ຫຼັງຈາກນັ້ນໃຫ້ກົດມາທີ່ແພັກເກັດເນາະ. ໂອເຄ ກົດເບີຂອງຕົວເອງໃສ່ເລີຍເນາະທຸກຄົນເນາະ, ເບີທີ່ເຮົາຕ້ອງການຈະຕັ້ງເນັດເນາະ. ຢ່າລືມໃສ່ 20 ທາງໜ້າເນາະ. ຫຼັງຈາກໃສ່ເບີຂອງຕົວເອງເປັນທີ່ຮຽບຮ້ອຍແລ້ວເນາະ, ຕ້ອງກວດເບິ່ງວ່າເບີຂອງເຮົາຖືກຕ້ອງຫຼືບໍ່ເນາະ. ໂອເຄ ຫຼັງຈາກນັ້ນກົດຕໍ່ໄປ ຫຼືວ່າຖັດໄປເນາະ. ຈະມີລາຍການຕາມນີ້ເລີຍເນາະ, ມີລາຍການແພັກເກັດທີ່ເຮົາຕ້ອງການທີ່ຈະເຕີມເນາະ, ຕາມນີ້ເລີຍເນາະທຸກຄົນເນາະ. ແຕ່ກ່ອນເພິ່ນຈະມີ 10 ວັນ 10 ກິກ ແລ້ວກໍ 10,000 ກີບເນາະ, ແຕ່ວ່າດຽວນີ້ເພິ່ນໄດ້ຕັດລົງມາແລ້ວເນາະ, ກໍເປັນ 10 ກິກ 10,000 ແລ້ວແຕ່ວ່າ 5 ວັນເນາະ. ກໍຕາມນີ້ເລີຍເນາະທຸກຄົນເນາະ. ໂອເຄ ເຮົາຈະເລືອກເປັນ 10,000 ກີບເນາະ, 10 ກິກ 5 ວັນເນາະ. ຫຼັງຈາກນັ້ນກົດຢືນຢັນ. ສຳເລັດໃນການຕັ້ງເນັດຂອງຫຼັກ 7 ຂອງເຮົາເນາະທຸກຄົນເນາະ. ເຮົາສາມາດມາກວດເບິ່ງວ່າເນັດທີ່ເຮົາຕັ້ງເຂົ້າແລ້ວຫຼືບໍ່ເນາະ, ເຮົາສາມາດມາກວດເບິ່ງເລີຍ, ກວດເບິ່ງເລີຍເນາະທຸກຄົນ, ເພາະວ່າເບີແອັດມາປະຢູ່ໃນໂທລະສັບເຄື່ອງນີ້ເນາະ. ເຮົາສາມາດມາກວດເບິ່ງເລີຍວ່າຂໍ້ຄວາມທີ່ເຮົາຕັ້ງໄດ້ແລ້ວບໍ່. ນີ້ເນາະທຸກຄົນ, ນີ້ເນາະ, ຖືວ່າສຳເລັດແລ້ວເນາະທຸກຄົນ, ໃຊ້ໄດ້ 5 ວັນເນາະ, 10 ກິກເນາະ, ໃຊ້ໄດ້ 5 ວັນ 10,000 ກີບເນາະ. ເຮົາສາມາດມາກວດເບິ່ງຢູ່ໃນເບີຂອງເຮົາເລີຍເນາະ, ດອກຈັນເນາະທຸກຄົນ. 799 ສີ່ຫຼ່ຽມໂທອອກເນາະ. ນີ້ເນາະ ທຸກຄົນກໍສາມາດໄດ້ແພັກເກັດມາແລ້ວເນາະ ກໍຄື 10 ກິກ ຫຼືວ່າ 10,000 ເມກາໄບເນາະ ນຳໃຊ້ໄດ້ປະມານ 5 ວັນເນາະ. ກະຕາມນີ້ເນາະທຸກຄົນເນາະ ໃນການຕັ້ງເນັດ 10,000 ກີບເນາະ ໄດ້ 10 ກິກ ແຕ່ວ່າໄດ້ 5 ວັນເນາະ ກໍຖືວ່າຄຸ້ມເຕີບເນາະທຸກຄົນເນາະ ໄດ້ 5 ວັນເນາະ ແຕ່ວ່າໄດ້ 10 ກິກ 10,000 ກີບເນາະ. ເພື່ອນໆຄົນໃດຢາກໂຫຼດແອັບ ຫຼືວ່າຢາກເບິ່ງວິທີການສະໝັກຕິດຕັ້ງແອັບຕ່າງໆເນາະ ແອັດຈະເຮັດຄລິບອີກບາດໜຶ່ງເນາະທຸກຄົນເນາະ ໃຫ້ທຸກຄົນກົດຕິດຕາມ ກົດ Subscribe ກົດໄລ ຫຼືວ່າຄອມເມັນໃຕ້ຄລິບນີ້ໄດ້ເນາະ ເພື່ອຈະມີການແຈ້ງເຕືອນເນາະ ເຂົ້າໄປໃນໂທລະສັບຂອງທ່ານເນາະ. ຂໍຂອບໃຈ.